ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ວັນນີ້ຂ້ອຍກະບໍ່ໄດ້ອອກໄປໃສ ຍັງຢູ່ບ້ານ, ຊິພາໃຫ້ທຸກຄົນມາເບິ່ງເຂົ້າຫຼົກຂົນໄກ່ ເພາະວ່າຊ່ວງນີ້ກະເຮົາຊິເຮັດງານດອງ. ມີແຕ່ເຮົາຊິໄປຫຼົກຂົນໄກ່ກ່ອນ. ນີ້ ເຂົ້າ ແລ້ວກະເຫຼົ້າ ເບຍ ນ້ຳຫວານ ສາດ ເສື້ອປູ ນີ້ກະແມ່ນເຮົາຊື້ໄວ້ຕ້ອນຮັບງານດອງຂອງນ້ອງຍິງ. ມີແຕ່ເຮົາຈະໄປຫຼົກຂົນໄກ່ອີກ. ນີ້ແຫຼະໄກ່ ລວມທັງໝົດນີ້ 50 ໂຕ. ນີ້ ຕອນນີ້ເຮົາຫຼົກຂົນກະໃກ້ສຳເລັດແລ້ວ. ຕອນນີ້ເຮົາຫຼົກຂົນໄກ່ກະສຳເລັດລຽບຮ້ອຍ, ມີແຕ່ເຮົາຈະເຜົາເລີຍ, ເຮົາເຜົາຂົນ ຂົນໂຕອ່ອນໆ. ຫຼັງຈາກນັ້ນນີ້ເຮົາກະຈະປະໄວ້ຢູ່ນີ້ ແລ້ວກະພັກຜ່ອນ ກິນເຂົ້າກິນນ້ຳ. ຕອນແລງຈຶ່ງຄ່ອຍເຮັດຕໍ່ອີກ. ເຮົາຈະໄປເຮັດຄວາມສະອາດທ່ານ້ຳເລີຍ. ຫຼັງຈາກເຮົາເຜົາຂົນອ່ອນແລ້ວ. ເຮົາມາເຮັດຄວາມສະອາດໄກ່ຂອງເຮົາກະສຳເລັດລຽບຮ້ອຍ, ມີແຕ່ເຮົາຈະຫາມເອົາເມືອເຮືອນເລີຍ ແລ້ວກະມັດໄວ້. ໄດ້ເປັນດາວກາບນີ້. ຕອນນີ້ເຮົາກະມາວາງໄວ້ເທິງຕຽງ, ກະມີທັງໝົດນີ້ສີ່ຊາມ, ຢູ່ເທິງເຮືອນຄົວຫັ້ນກະໜຶ່ງກະຊາມ, ຢູ່ນີ້ສາມກະຊາມ ເຂົາປະໄວ້. ກຳລັງຊອຍຜັກຫອມ. ໄກ່ທີ່ເຮົາມັດໄວ້ນີ້ແມ່ນເຮົາຈະປະມື້ອື່ນອີກ, ສ່ວນທີ່ເຮົາພັກນີ້ແມ່ນເຮົາຈະລ້ຽງເລີຍ ບັດເຂົາມາຮອດ. ເຂົາຫ້ອຍໄວ້ ເຮົາຫ້ອຍໄວ້ລຽບຮ້ອຍ ເພື່ອໃຫ້ນ້ຳນີ້ມັນຍ່ອຍເລີຍ ມັນຈຶ່ງບໍ່ເນົ່າ ເພາະວ່າອີກສອງມື້ນີ້ຈຶ່ງເຮົາເອົາມາຕົ້ມ. ໃນໝໍ້ນີ້ຈະແມ່ນເຄື່ອງໃນ ເຮົາຈະເຮັດກິນ. ນີ້ ເຄື່ອງໃນນີ້ກະໃກ້ສຸກແລ້ວ ຖ້າວ່າສຸກນີ້ມີແຕ່ເຮົາຈະປົງເລີຍ. ນີ້ ເຄື່ອງໃນຂອງເຮົາກະສຸກລຽບຮ້ອຍ ມີແຕ່ໃຫ້ເຂົາຊິແບ່ງເລີຍ ແບ່ງໃຫ້ກັບທີມງານຂອງເຮົານີ້ແຫຼະ. ມີແຕ່ເຂົາຈະເລີ່ມແບ່ງເລີຍ ລວມທັງໝົດນີ້ 20 ຄອບຄົວ. ປາທູອີກໜຶ່ງກະຊາມ ມີແຕ່ເຮົາຈະໜຶ້ງເອົາຕົວນີ້. ສຳລັບໄກ່ທີ່ເຮົາຈະລ້ຽງແຂກມື້ອື່ນນີ້ແມ່ນເຮົາຈະພັກເລີຍ ເຮົາຕັດເປັນຕອນ ຕອນນ້ອຍໆ. ສຳລັບໄກ່ທີ່ເຮົາພັກ ຫຼືວ່າເຮົາຕັດເປັນຕອນນີ້ແມ່ນລວມທັງໝົດນີ້ 20 ໂຕ. ແຕ່ວ່າເຮົາກະແບ່ງໄວ້ອີກ ເພາະວ່າເຮົາລ້ຽງກະບໍ່ເບິດ ເຮົາປະອີກມື້ອື່ນ.